ຄດຫວານເລີຍ ໂຄດສົດ. ພໍແລ້ວ ຫອບ ຫອບທີ່ສຸດເລີຍ. ໂອ້ ງາມ ງາມແທ້ວ່າ. ສົ້ມຫວານເຜັດນົວ ແຊບ. ສະບາຍດີ ຕອນນີ້ເຮົາກໍມາຢູ່ທີ່ຈັງຫວັດການຈະນະບູລີແລ້ວເນາະ ກະວ່າຊິພາທຸກຄົນໄປທ່ຽວໃສເດ ກະດຽວຊິໄປເບິ່ງນຳກັນເດີ. ຕອນນີ້ເຮົາກໍມາຮອດຮ້ານນ້ອງເວີຣີເມໂລຢູ່ການຈະນະບູລີແລ້ວເນາະ. ອັນນີ້ຈະເປັນອາຫານມື້ແລກທີ່ວ່າຢູ່ການຈະນະບູລີ ນັ້ນກໍຄືອາຫານທະເລເນາະ ມີປີ້ງກຸ້ງ ແຊລມອນ ແລ້ວກະປີ້ງປູເນາະ ແລ້ວກະມີຫອຍນາງລົມ ແລ້ວກະມີຜັກກັບໜ້ອຍໜຶ່ງເນາະ ຢ້ານເປັນຊ້າງຕອນ ກໍເລີຍແບບກິນຜັກແດ່ຫັ້ນນະ. ຕອນນີ້ເປັກກໍກຳລັງເດີນທາງໄປທີ່ວັດບ້ານຖ້ຳເນາະ ຊິເປັນຈັ່ງໃດກະຖ້າເບິ່ງນຳກັນເດີທຸກຄົນ. ຕອນນີ້ກຳລັງຈະຂຶ້ນໄປຢູ່ທີ່ອັນບ່ອນຫົວພະຍານາກເຮົາແລ້ວເນາະ ດຽວໄປເບິ່ງນຳກັນເດີ. ບັນໄດໂຄດສູງ ໂຄດຍາວເລີຍ ໄປ ໄປເບິ່ງນຳກັນ. ທຸກຄົນ ຕອນນີ້ກໍມາຮອດປາກທາງຂຶ້ນຫົວມັງກອນແລ້ວເນາະ. ເປັນຈັ່ງໃດ? ງາມ ແຕ່ວ່າຕອນນີ້ຫອບແຮງ ແຕ່ວ່າເມື່ອຍເນາະ. ແຕ່ກໍເຮັດຈັ່ງໃດ ເຮົາມາຮອດແລ້ວເດ້ ກໍໄດ້ມາຮອດມາເຖິງເພິ່ນລະ ກໍຊິເອົາບຸນໄປຝາກທຸກຄົນກັນເດີ. ທຸກຄົນ ແລະຕອນນີ້ເປັກກະລົງມາຈາກວັດບ້ານຖ້ຳກັນແລ້ວເນາະ. ຮູ້ສຶກຫອບໜ້ອຍໜຶ່ງ ແຕ່ວ່າກະຕາກແອແລ້ວກະໄຄຂຶ້ນເນາະ ຢູ່ໃນລົດແລ້ວເດ. ແລະຕອນນີ້ເຮົາກະກຳລັງຈະເດີນທາງໄປວັດຖ້ຳເສືອກັນເລີຍ ໄປເລີຍ. ທຸກຄົນເບິ່ງແດ່ ໂຄດງາມ ງາມແທ້ວ່າ ທາງເທິງພຸ້ນນະ. ດຽວເຮົາຊິຂຶ້ນໄປນຳກັນເນາະ ວ່າມັນຊິງາມສ່ຳໃດ ໄປເບິ່ງທາງໃນນຳກັນ. ແຕ່ຕອນນີ້ເຫັນທາງນອກກະຮູ້ສຶກວ່າງາມແລ້ວ ງາມສຸດໆເລີຍ. ໄປເບິ່ງກັນເລີຍ. ໜ້າຈະຍັງບໍ່ຮອດເຄິ່ງເນາະ ແຕ່ຮູ້ສຶກວ່າຫອບ ຫອບທີ່ສຸດເລີຍ. ດຽວໃກ້ຊິຮອດແລ້ວ ຊິຖ່າຍໃຫ້ເບິ່ງອີກເດີວ່າເປັນຈັ່ງໃດ. ເບິ່ງຄວາມສູງ ຄວາມສູງ. ຮອດແລ້ວ. ຫຼັງຈາກໄປອອກກຳລັງກາຍສອງວັດມາແລ້ວເນາະ ກະທ່ຽງພໍດີຕອນນີ້ນະ ກະຊິໄປກິນເຂົ້າທ່ຽງກ່ອນ ແລ້ວຈຶ່ງໄປໃສຕໍ່ລະ ຊິໄປເບິ່ງວ່າຮ້ານນັ້ນຊິແຊບສ່ຳໃດເນາະ. ຫຼັງຈາກກິນເຂົ້າແລ້ວເນາະ ອີ່ມໜຳສຳລານແລ້ວ ເຮົາກໍຊິໄປຫໍສິນກັນ ນັ້ນກໍຄືຫໍສິນເອມຈະເລີນເນາະ ໃກ້ໆນີ້ແຫຼະ. ດຽວເຮົາໄປເບິ່ງກັນເລີຍ. ຫຼັງຈາກເຮົາໄປເລາະເບິ່ງແລ້ວເນາະ ຮ້ານອາຫານສ່ວນຫຼາຍມັນກໍຄ່ອນຂ້າງແພງ ກໍເລີຍງົບໜ້ອຍແດ່ ເຮົາກໍເລີຍມາຊື້ເຄື່ອງກິນ ແລ້ວກໍມາເຮັດກິນເອງ. ກໍຊິມີປີ້ງຫອຍເຊວເນາະ ແລ້ວກໍຈະມີຕຳທະເລ ເຮັດເອງໄດ໋ນີ້ນາ ເປັນຕາແຊບບໍ່? ມີຈືນໜັງໄກ່ເນາະ ແລ້ວກໍຈະມີຫອຍນາງລົມ ຫອຍນາງລົມກະປ໋ອງເນາະ. ຕາມເສດຖະກິດ ເງິນໜ້ອຍກໍຕ້ອງເປັນຂອງກະປ໋ອງ. ດຽວຊິຊີມກັນເລີຍເດີ. ສົ້ມຫວານເຜັດນົວ ແຊບ. ຄືແບບຝົນຕົກຕັ້ງແຕ່ເຊົ້າຈົນດຽວນີ້ຫັ້ນນະ ກະຍັງແຈມແຈແຈມແຈຢູ່ ບໍ່ໄດ້ໄປໃສ ກະເລີຍແບບເຊັງ ແຕ່ກະຍັງໄຄເນາະ ບ່ອນທີ່ພັກເຮົາຍັງແບບມີວິວພູເຂົາໃຫ້ເບິ່ງອີ່ຫຍັງຫັ້ນນະ ຕອນເຊົ້າຍັງເຫັນໝອກເຫັນຫຍັງຊີ້ຫັ້ນນາ ກະງາມໄປຈັ່ງໜຶ່ງ ກະແບບແກ້ເຊັງໄດ້ຢູ່ນິດໜຶ່ງ. ມື້ນີ້ຝົນຕົກເດ້ ກໍບໍ່ໄດ້ໄປໃສເນາະ ກໍເລີຍໂມໂຫ ໂມໂຫຫິວຫັ້ນນະ ໂມໂຫບໍ່ໄດ້ຈ່າຍເງິນ ກໍເລີຍໄປຊື້ເຄື່ອງກິນມາກິນຢູ່ນີ້ ຢູ່ຕະຫຼາດໃກ້ໆນີ້ແຫຼະ ໄດ້ບັກຫຼາຍຢ່າງ ແຕ່ວ່າຢ່າງລະບໍ່ແພງດອກ 20 30 50 ບາດນີ້ແຫຼະ. ທຸກຄົນ ດຽວເປັດຊິກິນໃຫ້ເບິ່ງເດີ. ອັນນີ້ແມ່ນນາງຕຳເອງເດີ ຂອງແຊບເລີຍ. ຕຳຫອຍນາງລົມໃສ່ຫອຍແຄງ ແລ້ວກະໃສ່ໝາກຫຸ່ງ. ແຊບ. ຝົນກະເລີ່ມຢຸດແລ້ວ ແຕ່ວ່າຢຸດຕອນ 11 ໂມງລະ ກະຊິໄປຫຼິ້ນໃກ້ໆນີ້ແຫຼະ ສະພານແມ່ນ້ຳແຄ ຢູ່ແຖວການຈະນະບູລີນີ້ແຫຼະ. ດຽວ ຕອນນີ້ກະຊິພາໄປຫຼິ້ນຕໍ່ແລ້ວເນາະ ກະຄືສະຖານທີ່ທີ່ຈະໄປກະຄືຕົ້ນຈາມຈຸລີຍັກ ບໍ່ແນ່ໃຈວ່າຢູ່ລາວຮ້ອງຕົ້ນອີ່ຫຍັງ ລືມລະ ໜ້າຈະແມ່ນຕົ້ນສຳສານີ້ຕິບໍ. ຫອຍແຄງ ຫອຍແມງພູ່ ຫອຍຫວານຈ້າ. ຈ້າ ເມື່ອວານນີ້ເນາະ ແລ້ວກະມາມື້ນີ້ກະຝົນຕົກອີກເນາະ ເຊິ່ງເປ້ກະໄດ້ໄປເລາະຕະຫຼາດອີກຄືເກົ່າ ກະໄປຊອກອາຫານມາກິນ ກະໄດ້ຫອຍແຄງແບບໃຫຍ່ໆ ຫອຍຫວານເນາະ ແລ້ວກະມັນທອດ ແລ້ວກະມີຄໍໝູຍ່າງ ແລ້ວກະເຂົ້າໜຽວກັບຂະໜົມໜ້ອຍໜຶ່ງເນາະ. ເຮົາຊິມາກິນກັນເລີຍ ດຽວຊິລອງແກະຫອຍແຄງໂຕໃຫຍ່ໆໃຫ້ເບິ່ງເດີ ໃຫຍ່ ຕົກຫຼາຍ ໂຕໃຫຍ່ເດ້ທຸກຄົນ ຊິມກ່ອນເດີ. ຫອຍໂຄດຫວານເລີຍ ໂຄດສົດ. ມາຊິມຫອຍຫວານ ອັນນີ້ກະຕ້ອງໄປກິນ ໜ້າຈະກິນໄດ້ແຫຼະ. ແຊບ. ກະຈະມາສະຫຼຸບທຣິບນີ້ສັ້ນໆເນາະ ກະຄືວ່າບັນຍາກາດການໄປທ່ຽວທຣິບນີ້ຫັ້ນນະ ກະຄືວ່າດີເນາະ ແຕ່ວ່າມັນຈະຄ່ອນຂ້າງແບບວ່າຝົນຕົກເກືອບທຸກມື້ເນາະ ກະເຮັດໃຫ້ເຮົາໄປນັ້ນໄປນີ້ຍາກຊີ້ຫັ້ນນະ ກະເລີຍແບບ ຍັງໄຄທີ່ວ່າເຮົາມີແບບທີ່ພັກຕິດວິວພູເຂົາຊີ້ ເຖິງເຮົາຊິບໍ່ໄດ້ໄປໃສ ເຮົາກະແບບສັ່ງອາຫານມາກິນ ຫຼືວ່າສັ່ງອາຫານມາປີ້ງຍ່າງເອງຊີ້ຫັ້ນນະ ແບບກະຟິນໄປຈັ່ງໜຶ່ງ. ສ່ວນວ່າຖະໜົນຫົນທາງບ້ານເພິ່ນນະກະຄ່ອນຂ້າງທີ່ວ່າຈະດີເນາະ ແຕ່ວ່າຖາມວ່າດີເບິດບໍ່ ກະມີບາງຈຸດທີ່ວ່າມັນແບບຍັງເປັນແບບຂຸມອີ່ຫຍັງຢູ່ຊີ້ຫັ້ນນະ ແຕ່ແບບອາດຈະເປັນເພາະລົດນັກທ່ຽວຫຼາຍ ແຕ່ເພິ່ນກະມີການປັບປຸງຕະຫຼອດເລື້ອຍໆຢູ່ເນາະ ກະເຫັນຕາມຫົນທາງນີ້ກະມີການປັບປຸງຢູ່ຕະຫຼອດຢູ່ເນາະ. ດຽວຖ້າເບິ່ງທຣິບຕໍ່ໄປເນາະ ເປ້ຈະໄປໃສເນາະ ກະຝາກທຸກຄົນຕິດຕາມກັນໄດ້ເດີ.